ສະບາຍດີທຸກຄົນ, ຂ້ອຍຊິເອົາອັນດອກອັນນີ້ໃຫ້ທຸກຄົນເບິ່ງ. ຕົ້ນອັນນີ້ຫັ້ນມັນເປັນຕົ້ນພະຍານາຄະລາດເນາະ, ມັນກະຊິອອກດອກນີ້ເດ້ ເດ້ ໃບບໍ່ມີ ແຕ່ວ່າມີດອກ, ໃບນີ້ກະຊິມີແຕ່ຢູ່ນີ້ເນາະ ຢູ່ນີ້ ແຕ່ວ່າໂຕນີ້ມັນອອກດອກເດ້ ມີດອກຢູ່ໃດ໋ທຸກຄົນ. ຕົ້ນອັນນີ້ກະມີດອກເນາະເດ້ ໃບຈະບໍ່ມີ ອັນໂຕຢ່ອນໆລົງນີ້ ບໍ່ມີເລີຍເນາະ. ໂຕຢ່ອນໆລົງນີ້ບໍ່ມີດອກ ບໍ່ມີໝາກ ບໍ່ມີອັນໃບເດ້ ໃບແຕ່ມີແຕ່ຢູ່ໂຕມັນປຸງໃໝ່ເນາະ. ແຕ່ວ່າຍາມແຫ້ງໆແລ້ງໆຈັ່ງຊີ້ ມັນຊິອອກດອກນີ້ ມັນກະຊິຢ່ອນຍາວລົງ ຍາວລົງຈົນຮອດດິນພຸ້ນແຫຼະ. ຕົ້ນອັນນີ້ມັນບໍ່ມັກນ້ຳເນາະ ມັນມັກບ່ອນແດດໆ ເຮົາປະໄວ້ແດດໆກະບໍ່ເປັນຫຍັງ. ດຽວອັບເດດບ້ານງາຊ້າງໃຫ້ເບິ່ງອີກເນາະ. ດອກມັນເດ້ໆ ກຳລັງຈະບານເນາະ. ໂອ້ຍ ຊົ່ວມັນຊິບານກະດົນເຕີບເດ້ທຸກຄົນ. ເດ້ໆໆ ເຫັນບໍ່? ດົນໃດ ຍັງບໍ່ບານເທື່ອ. ເພິ່ນວ່າເຮືອນໃດອອກດອກຈະມີໂຊກມີລາບເນາະ, ແຕ່ວ່າຂອງຂ້ອຍຄືບໍ່ມີໂຊກມີລາບຈັກເທື່ອ. ນີ້ ອັນນີ້ກະອອກດອກ ນີ້ໆໆ ໂອ້ຍ ອ້າຍນີ້ກະດາຍເນາະ ນີ້ ບໍ່ເຮັດ ບໍ່ເຮັດ. ນີ້ ໂຕນີ້ກະເລີ່ມຊິບານເນາະ ເລີ່ມຊິບານແລ້ວ ເລີ່ມຊິບານແລ້ວ. ຮວງເຂົ້າກະງາມໆ ເຕາະບໍ່ໄດ້ເນາະ ຢ້ານມັນລ່ວງ ມັນຫຼົ່ນ. ເດ້ ໂຕນີ້ບານແລ້ວເດ້ ສີຂາວໆ ບານແລ້ວ ຂ້ອຍມັດຫຸບໄວ້ເນາະ ມັນອອກດອກເສີຍ. ແຕ່ກີ້ດອກໄມ້ຢູ່ເຮືອນຂ້ອຍຫຼາຍໆເດ້ ແຕ່ວ່າມັນບໍ່ມີເວລາເບິ່ງ ແລ້ວມັນກະຕາຍແດ່ເນາະ ເດ້. ຍັງແຕ່ງາຊ້າງນີ້ແຫຼະຫຼາຍໆ. ງາຊ້າງ ແລ້ວກະອັນຕົ້ນອັນພະຍານາຄະລາດນີ້.